ເຮັດຫຍັງທາງຫຼັງນີ້ ກໍອະທິບາຍໃຫ້ເພິ່ນຟັງແດ່. ສະໄໝກໍບໍ່ຮູ້ຄືກັນ ສະໄໝກໍ ເພິ່ນອາດຊິເປັນແບບກອງເຂົ້າເນາະພີ່ນ້ອງ ເພິ່ນຈັດງາມໆ ພີ່ນ້ອງ ຊິໃຫ້ເພິ່ນເບິ່ງໄດ້ບໍ່? ມີຄັນໝາກເບັງໃຫຍ່ນີ້ເວີຍ. ອີຫຍັງວະ ນີ້ແຫຼະ ອັນນັ້ນເພິ່ນເອີ້ນຫຍັງ? ໄຖ ໄຖນາໄຖກ້ອຍເນາະ ແຕ່ກີ້ເນາະ ອັນນີ້ກໍເຂົ້າເນາະ ເພິ່ນຕົກແຕ່ງງາມ. ຄັນໝາກເບັງໃຫຍ່ງາມນີ້ ນີ້ເດ້ ເດັກນ້ອຍຊຳເລັກຕິກຕັກ. ເຮັດຄົກມອງພີ່ນ້ອງ ໃຫ້ພີ່ນ້ອງເບິ່ງດູຄົກມອງຕຳເຂົ້າ. ຈະເປັນຄົກມອງ ເອົາ ກະຊັ້ນກໍຈະໃຫ້ສາວໄໝຈັບ ຈັບກ້ອງເອງເນາະ. ລູກໃດຈັບແໜ້ນແນ່ ນີ້ເນາະ ມາກັບເອື້ອຍກັບອ້າຍ ຫຼານຫຼາຍຄົນຢູ່ພີ່ນ້ອງ ບ່າວແອນພ້ອມ. ໂຕຫຍັງ? ໂຕໄກ່ນະ ໂຕແບບຂອງຫຼິ້ນເດັກນ້ອຍນະພີ່ນ້ອງ ກໍຫຼາຍຄົນຢູ່ມາມື້ນີ້ ມານຳຫຼັງໝູ່ເນາະ ເພິ່ນກໍຈັດງາມໆ ພີ່ນ້ອງ ບຸນກອງເຂົ້າ ອີກຈັກໜ້ອຍເພິ່ນຊິພາ ມີຫຍັງກໍເພິ່ນຊິແຫ່ຜ້າປ່າເຂົ້າມາເນາະ. ເນາະພີ່ນ້ອງ ເຄື່ອງຕຳເຂົ້າ ໃຜຢາກຕຳກໍຕຳໄດ້ເນາະພີ່ນ້ອງ ກອງເຂົ້າ ກອງເຂົ້າໃຫຍ່. ໂດຍນາບຸນນຳສັດທາແມ່ອອກ ຄວັນນາ ແລະ ພ້ອມຄອບຄົວສັດທາພະພູເຮົາຕໍ່ຍອດອີກ 300,000 ກີບ ສາທຸ ອະນຸໂມທະນາ. ຕາມມາເລີຍໃສ່ສັດທາແມ່ອອກ ໂຕ ແມ່ໂຕເນາະ ທີມງານເກັບຜົນຜະລິດ ຕໍ່ຍອດ 200,000 ເພິ່ນກໍເຮັດງາມອີ່ຫຼີເນາະພີ່ນ້ອງ ງາມໆ. ເພື່ອໃຫ້ຖືກເລກເດີ ເກັບຜົນກໍຍັງຖືກຢູ່ເນາະ. ມາອີກ ພາໃຫ້ກັບເມືອຖືກ ອະນຸໂມທະນາບຸນນຳສາຍສັດທາແມ່ອອກ ແມ່ອອກ ແມ່ອອກຫຼາຍ. ຄົນກໍຍັງບໍ່ທັນໄດ້ຫຼາຍປານໃດເນາະພີ່ນ້ອງ ຄົນກຳລັງເລີ່ມມາ. ຕາມມາດ້ວຍສາຍສັດທາແມ່ອອກ. ບໍ່ໄດ້ອັດຄລິບແຕ່ດົນເລີຍ ສະບາຍ. ຍັງຖືຫຼາຍຖືໜ້ອຍບໍ່? ເວົ້າຫຍອກເນາະ ເຮັດມານຳກັນ ພໍ່ແກ້ວ ພາກັນພາວມາ ທຳອິດຄິດວ່າເພິ່ນ ອັນ ແຫ່ຜ້າປ່າແລ້ວແຫຼະເນາະ. ອີກ 100 ບາດ ສາທຸ ອະນຸໂມທະນາ. ແລ້ວກໍມາທັນເສີຍເນາະພີ່ນ້ອງ. ແມ່ອອກກ້ອຍ ຂອງຄອບຄົວບ້ານ. ມື້ນີ້ໂຄດແດດເລີຍ ມື້ນີ້ແດດແດດ. ສາທຸ ອະນຸໂມທະນາເດີ ບຸນຄຳນຳໂຊກ ຢູ່ດີມີແຮງ ໂຊກໝານລ່ຳລວຍ. ຕອນນີ້ເນາະ ເພິ່ນກະກຳລັງເຕົ້າໂຮມກັນເນາະ ຖືແຫ່ອ້ອມສາລານຳກັນເນາະ ຍາດໂຍມ. ແຫ່ອ້ອມ ເອົາ ສາລາ ຍາດໂຍມເດີ ສາມຮອບ ຜູ້ທີ່ບໍ່ໄດ້ມາກໍດີ ຫຼືວ່າຜູ້ທີ່ມາກໍຈະເລີ່ມຕັ້ງຂະບວນເຂົ້າແຖວ ເອົາ ທາງເທິງມາແຈກກໍຈະເລີນພອນເນາະ. ສຳລັບຜູ້ເຖົ້າຜູ້ແກ່ທີ່ຍ່າງບໍ່ໄດ້ກໍນັ່ງປະນົມມືກໍໄດ້ເນາະ ຍາດໂຍມເນາະ. ນັ່ງປະນົມມືກໍໄດ້ ບໍ່ເປັນຫຍັງ. ເອົາ ຈະເລີນພອນເຂົ້າເລີຍເດີ ເຂົ້າແຖວເລີຍເດີເນາະ. ມີຮອບຫຼາຍໆເນາະ. ຄົນກະຖືວ່າຫຼາຍພໍສົມຄວນເນາະ. ອ່ານຊື່ຄົນມາຕໍ່ຍອດມື້ກີ້ນີ້ເນາະ ກະມີແມ່ອອກໂກບ້ານນາຊາຍເນາະ ເພິ່ນກະໄດ້ມາຕໍ່ຍອດ 50 ກີບ, ແມ່ອອກເກດບ້ານນາຊາຍ 50,000 ກີບ, ແມ່ອອກກາບ້ານນາຊາຍ 50,000 ກີບ. ກໍຂໍໃຫ້ຢູ່ດີມີແຮງ ໂຊກໝານລ່ຳລວຍເດີ. ເພິ່ນໄດ້ມາຕໍ່ຍອດເນາະ. ຈະເລີນພອນຍາດໂຍມເດີ ເຂົ້າແຖວເນາະ ເຂົ້າແຖວໄປແຫ່ເອົາບຸນນຳກັນຍາດໂຍມເນາະ. ພິ່ນກຳລັງສ້າງພະໃຫຍ່ເນາະ ໝ່ອງນີ້. ສາທຸ ດັງໆ ເບິ່ງດູຈັກບາດ. ເອົາ ສາທຸ ຜູ້ໃດຢາກອາຍຸຍືນຮອດ 120 ປີ ເອົາ ສາທຸ ດັງໆ ເບິ່ງດູແມ່ອອກ. ສາທຸ ເອົາ ຜູ້ໃດຢາກຖືກຫົກໂຕ ສາທຸ ດັງໆ ເບິ່ງດູ. ສາທຸ ວ່າດັງຄັກ ມີຫົກໂຕ. ເອົາ ສາມໂຕ ສາມໂຕ ສາມໂຕບໍ່ດັງເນາະ ສາມໂຕເນາະ. ເອົາ ຫົກໂຕ ຫົກໂຕ. ໂອ້ ຫົກໂຕນີ້ໃຜກໍຢາກໄດ້ເດີ ຫົກໂຕນີ້ເດີ. ເອົາ ຜູ້ໃດຢາກຢູ່ດີ ເບິ່ງດັງແມ່ອອກ. ເອົາ ຜູ້ໃດຢາກໃຫ້ຜົວເຊົາເຫຼົ້າ ສາທຸດັງໆ. ໂອ້ຍ ຊິບໍ່ໄດ້ສັກເຂົ້າ ໃຜຢູ່ຍາ ບໍ່ໄດ້ຢູ່ກາງໂພສີ ບັນຫາບໍ່ຢາກເຈັບ ບໍ່ຢາກໄຂ້ເນາະ. ເອົາ ຜູ້ໃດຢາກຮອບເດີ ນີ້ເດີ ບໍ່ແມ່ນໂຄສົກຂອງແທ້ ໂຄສົກສັ່ງຮອບແລ້ວ. ຜູ້ໃດຢາກເປັນເສດຖີ ມະຫາເສດຖີ ສາທຸດັງໆ ແມ່ອອກ. ໂອ້ ຢາກເປັນເສດຖີທຸກຄົນເນາະ. ຄັນຜູ້ໃດຢາກເປັນເສດຖີ ມາບວດຂາວບວດຊີຢູ່ໃນວັດເດີ ແມ່ອອກເດີ. ມາຢູ່ບໍ່ເລີຍ? ຕ້ອງໄດ້ຮັບຄຳອະນຸຍາດຈາກຜົວກ່ອນເດີ. ວັນທີ 31 ເດີ ຍາດໂຍມ ຊ່ວງບ່າຍ ຖ້າຫາກມີເວລາກໍໄປຮ່ວມງານບຸນຜ້າປ່າເຖລາພິເສກຫົດສົງ ຢູ່ທີ່ວັດສີວິໄຊຍາລາມ ບ້ານໜອງໂປ່ງ ນະຄອນໄກສອນພົມວິຫານ. ຖ້າຫາກມີເວລາກໍໄປຮ່ວມນຳກັນເດີ ແມ່ອອກເດີ. ວັນທີ 31 ຊ່ວງບ່າຍ ແມ່ອອກ ໃກ້ຊິຮອດແລ້ວເນາະ ມື້ນີ້ 25 31 ຊ່ວງບ່າຍເດີ ແມ່ອອກເດີ. ຂໍຂ່າວບຸນ ໄປຮ່ວມນຳກັນ ຜູ້ໃດຢາກໄປຮ່ວມເປັນເຈົ້າພາບນ້ຳປານະກໍໄປໄດ້ເດີ ແມ່ອອກເດີ ຍິນດີຕ້ອນຮັບ. ເພິ່ນມອບໄມ້ໃຫ້ເລີຍ ໄດ້ໂອກາດກ່າວ. ເອົາ ຜູ້ໃດຢາກໄດ້ຄວາມສຸກ ຢາກໄດ້ຄວາມຈະເລີນ ເອົາ ສາທຸດັງໆ ແມ່ອອກ. ຜູ້ໃດຢາກຫາຍເຄາະຫາຍເຂັນ ຫາຍພະຍາດໂລຄາ ສາທຸດັງໆ. ກ້ອງບໍ່ແອນຍາວນີ້ພີ່ນ້ອງ. ເອົາ ພາຍຫຼັງແຫ່ຄົບຈົບສາມຮອບແລ້ວ ກໍຂໍກາບນິມົນພໍ່ແມ່ຄູບາອາຈານໄດ້ເຂົ້າຕັ້ງພະລາພິທີ ແລະກໍຂໍເຊີນບັນດາແຂກທ່ານນຳຂັ້ນເມືອງ ແລະບັນດາທ່ານການນຳຂັ້ນແຂວງຂັ້ນເມືອງ ແລະກໍອອກຕົນຍາດໂຍມທຸກທ່ານເນາະ ໄດ້ພ້ອມພຽງກັນເຂົ້າສູ່ພະລາພິທີ ກໍຈະໄດ້ປະກາດຕົວເລກຍອດ ແລະກະຍາດໂຍມເນາະ ກໍພ້ອມພຽງກັນຕໍ່ຍອດ ເພື່ອສ້າງບຸນສ້າງກຸສົນສືບຕໍ່ອີກ ແລະເອົາຍອດບຸນນຳກັນເດີ ມື້ນີ້ເດີພີ່ນ້ອງເດີ. ຕໍ່ຍອດເດີ ມື້ນີ້ໄດ້ສ້າງພະເຈົ້າໃຫຍ່ ຫາໂອກາດຍາກໄດ້ສ້າງພະເຈົ້າໃຫຍ່ເດີພີ່ນ້ອງເດີ. ເວົ້າເລື່ອງຕົວແທນຜູ້ທີ່ສືບທອດໃຫ້ສາສະໜາ ເວົ້າເລື່ອງຄົນຢາກບວດນີ້ ໂອ້ ຫາຍາກເນາະ ແມ່ອອກ ພໍ່ອອກເຮົາ. ເອົາ ຍາດໂຍມເດີ ເປັນຕົ້ນເປັນກັນເນາະ. ຄົນກໍຫຼາຍຢູ່ເດີ ຄົນກໍຫຼາຍເຕີບຢູ່. ທາງໃນພິທີເນາະ ເອົາເຂົ້າມາທາງໃນພິທີ. ສຳລັບຍາດໂຍມຜູ້ໃດຢາກຕໍ່ຍອດ ແດດເນາະ ກໍມາຕໍ່ຍອດໄດ້ເດີຍາດໂຍມ. ເອົາ ທາງພໍ່ໃຫຍ່ສິລະວັດ ອ່ານຊື່ໃຫ້ເຂົາເດີ ຖາມຊື່ເພິ່ນແລ້ວກໍ ພີ່ນ້ອງເບິ່ງວ່າມັນຍັງບັງເນາະ ມານະ ຍັງມາທາງນັ້ນ ໃກ້ໆກັບກາງນ້ຳເນາະ. ບາງທີນີ້ກະຍາດໂຍມກະ ອົງໃດເທດ ອົງໃດເວົ້າ ເຮົາກະສ່ອງຄືກັນໄດ້ແມ່ອອກກະໄດ້. ອົງໃດເນາະ ຜູ້ເວົ້າບໍ່ມ່ວນ ອົງໃດເນາະ ຜູ້ເວົ້າມ່ວນ ແມ່ອອກກະສ່ອງຄືກັນໄດ້ແມ່ອອກກະໄດ້.